ສະບາຍດີເນາະ ມື້ນີ້ມາເບິ່ງການກ່ຽວເຂົ້າແຂ່ງກັນ ໄຮ່ລະຄົນເນາະ ມີສີ່ໄຮ່ນີ້ ຊິງເງິນລາງວັນ 100,000 ບາດ. ນີ້ຄືເງິນລາງວັນເນາະ 100,000 ບາດຂອງເຮົາ. ໃຜເດ້ຊິໄດ້ເປັນທີໜຶ່ງ? ຕອນນີ້ກະເລັ່ງເຕັມທີ່ເນາະ ຜູ້ໃດກະ ເພື່ອຊິງເງິນລາງວັນ 100,000 ບາດ. ໂອ້ ກະຈຸຍກະຈາຍເລີຍ. ເອົາລະ ບຶກຈຳບຶກ. ຕອນນີ້ຜ່ານໄປ 2 ນາທີເນາະ ເກືອບເຄິ່ງໄຮ່ແລ້ວຂອງຜູ້ໃດກໍໄດ້. ທາງນີ້ກໍເຈີເຂົ້າງາມເນາະ ທາງນີ້ເຂົ້າສູງພ້ອມທາງນີ້. ເອົາ ເຮົາມາເບິ່ງທາງນີ້ເນາະ. ໂຕນີ້ເພິ່ນວ່າໄຮ່ໃຫຍ່ກວ່າໝູ່ ເພິ່ນວ່າໂຕນີ້ ເພິ່ນຂໍເໝົາໄຮ່ໃຫຍ່ເດີ ເພິ່ນວ່າ ທ້າທາຍດີ. ໂຕນີ້ຊິໄຮ່ນ້ອຍແດ່ໜ້ອຍໜຶ່ງໂຕນີ້ ແຕ່ເງິນລາງວັນກະ 100,000 ບາດຄືກັນ ຄຳວ່າແລ້ວກ່ອນ. ເອົາ ລຸຍ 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 ເຈາະໄປເລື້ອຍໆ. ຢູ່ໃນໜູໄດ້ນີ້ຕິ ເຄິ່ງໜຶ່ງແລ້ວໂຕນີ້ເນາະ. ໄຮ່ໃຫຍ່ກໍເຄິ່ງໜຶ່ງແລ້ວ. ມາເບິ່ງນຳກັນ ໃຜຊິໄດ້ທີໜຶ່ງ. ໂອ້ ຄັກອີ່ຫຼີ ເພິ່ນວ່າຊິໄດ້ເງິນ 100,000 ບາດ ເພິ່ນວ່າຄັກອີ່ຫຼີ. ມາລຸ້ນນຳກັນ. ຍັງເຫຼືອສີ່ໄຮ່ສຸດທ້າຍ ເພິ່ນວ່າຢາກປະລອງສີມືກັນ ເພື່ອຊິງເງິນເນາະ ມີລາງວັນໃຫ້ອັນດັບທີໜຶ່ງຂອງເຮົາ. ມາ ມາ ມາລຸ້ນກັນ ໃຜຊິໄດ້ ໃຜຊິແລ້ວໄວ. ອັນດັບໜຶ່ງຊິເປັນໃຜ ອັນດັບສອງເປັນໃຜເນາະ. ມາເບິ່ງນຳກັນເດີ. ໃກ້ແລ້ວ ໃກ້ແລ້ວ. ມີແຕ່ຄົນໄວໆເນາະ ຖືວ່າເລັ່ງມືເຕັມທີ່ເລີຍ. ເອົາ ອັບເດດອີກພີ່ນ້ອງ ຕອນນີ້ກະຖືວ່າເຄິ່ງໜຶ່ງແລ້ວເນາະ ໃຜກໍໄດ້. ໂອ້ ທາງນີ້ແຮງໄວເນາະ ຜູ້ນີ້ ໜ້າຈະອັນດັບໜຶ່ງແຫຼະຜູ້ນີ້ເນາະ. ເພິ່ນວ່າໄດ້ເງິນລາງວັນ ເພິ່ນຊິເອົາໄປຊື້ນ້ຳມັນ ເພິ່ນວ່າ ຊື້ນ້ຳມັນມາຂາຍ ເພິ່ນວ່າ. ມາເບິ່ງເນາະ ເດີ ໄວອີ່ຫຼີລໍນີ້. ຄຳໄດ້ເງິນລາງວັນນີ້ ຊິເອົາໄປເຮັດຫຍັງນີ້ຫາ? ບໍ່ ເອົາໄປຊື້ນ້ຳມັນໃສ່ລົດຈັກໄປໂຮງຮຽນ. ອໍ ຊື້ນ້ຳມັນລົດຈັກ ເພິ່ນວ່າ ພໍໄດ້ໄປໂຮງຮຽນ ເພິ່ນວ່າ. ໂອ້ຍ ດີ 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 ຖືວ່າໃຊ້ເງິນມີປະໂຫຍດຫຼາຍ. ຕອນນີ້ກໍເຄິ່ງໜຶ່ງແລ້ວ ເພິ່ນວ່າ. ໂອ້ຍ ເພື່ອເງິນ 100,000 ເພິ່ນວ່າ ຕ້ອງລີບໄດ໋ ເພິ່ນວ່າ. ຖືວ່າມີແຕ່ຄົນໄວໆເນາະ ການແຂ່ງຂັນມື້ນີ້ ໃຜເດ້ຊິຊະນະນີ້. ເອົາ ເຮົາມາຕາມເບິ່ງຄົນທີສອງເນາະ ຖ້າເພິ່ນໄດ້ເງິນລາງວັນນີ້ ເພິ່ນຈະເອົາໄປເຮັດຫຍັງເດ້ເນາະ ຂໍສຳພາດແດ່ເນາະ. ໂອ້ ໄປຊື້ນ້ຳກ້ອນເນາະ ໄປຊື້ນ້ຳກ້ອນ ເພິ່ນວ່າ. ຊື້ຫຍັງແດ່? ນ້ຳກ້ອນຢ່າງດຽວນະ ກັບຊື້ຊາຂຽວ ຊາຂຽວກັບນ້ຳກ້ອນ ເພິ່ນວ່າ. ໂອ້ ດີ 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 ເພິ່ນເຕີມພະລັງ ເພິ່ນວ່າເຢັນ ທັງເຢັນທັງຊາຂຽວພ້ອມ. ດຽວມາຄົນຕໍ່ໄປເນາະ. ໂອ້ ໃກ້ຊິແລ້ວເດ້ຜູ້ນີ້ກະ. ເອົາ ຂໍສອບຖາມແດ່ເນາະ ຖ້າໄດ້ເງິນລາງວັນນີ້ ຊິເອົາໄປເຮັດຫຍັງ? ຊື້ເສື້ອກັນໜາວເນາະ ຍາມໜາວດຽວນີ້. ອໍ ຊື້ເສື້ອກັນໜາວ ເພິ່ນວ່າ ອາກາດເລີ່ມໜາວແລ້ວ. ດີ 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 ຖືວ່າໂອເຄເລີຍ. ເອົາມາຄົນສຸດທ້າຍເນາະ ຄົນນີ້ຖືວ່າຊິໄດ້ ທີໜຶ່ງພຸ້ນແຫຼະ. ນີ້ໃກ້ຊິແລ້ວແລ້ວນີ້. ໂອ້ຍ ຖ້າໄດ້ທີໜຶ່ງນີ້ ໄດ້ເງິນລາງວັນ ຊິເອົາໄປເຮັດຫຍັງ? ຮະ? ເອົາໄປແຕ່ງຜົວເພິ່ນວ່າ. ໂອ້ ຄວາມຄິດດີເນາະ. ໂອ້ ຄັກໆໆ ເນາະ. ຕຽມເດີ ຜູ້ໃດເປັນຜູ້ບ່າວເພິ່ນ ເພິ່ນຊິໄປແຕ່ງຄືນນີ້ເພິ່ນວ່າ. ໄດ້ເງິນລາງວັນ 100,000 ບາດ ມື້ແລງຊິເອົາໄປແຕ່ງເພິ່ນວ່າ. ໂອ້ ຄັກໆໆ ຖືວ່າຄວາມຄິດດີເນາະ. ມາເບິ່ງມາລຸ້ນນຳກັນພີ່ນ້ອງ. ໃຜເດ້ຊິໄດ້ທີໜຶ່ງນີ້? ຄໍຈົນແຫບໝົດແລ້ວນີ້. ບາງຄົນກໍຈົນຄໍແຫບ ເພາະວ່າເລັ່ງເດ້ ເລັ່ງເຕັມທີ່. ຂະໜາດລົງນຳຫຼັງໝູ່ໄດ້ນີ້ ບໍ່ຢາກຊິຄິດໂລກ. ອັບເດດລອບສຸດທ້າຍ ມາເບິ່ງກັນເນາະ ໃຜຊິໄດ້ທີໜຶ່ງບາດນີ້. ໃຜກໍເຫຼືອໜ້ອຍແລ້ວໄດ໋. ເອົາ ຈັບເວລາ 1 ນາທີສຸດທ້າຍ ໃຜຊິແລ້ວເນາະ. ມາເບິ່ງກັນເລີຍ ໃຜຊິໄດ້ອັນດັບໜຶ່ງ ຊິງເງິນລາງວັນ 100,000 ບາດ ຊິຕົກເປັນຂອງຜູ້ໃດ ມາເບິ່ງກັນເລີຍ. ທາງນັ້ນກໍຍັງຈຸ້ມໜຶ່ງເນາະ ທາງນີ້ກໍຍັງຈຸ້ມໜຶ່ງ. ລອບສຸດທ້າຍ ກຳສຸດທ້າຍເລີຍເດີ ເອົາເດີ ກຳສຸດທ້າຍເດີ. ຊິແລ້ວໄດ້ພີ່ນ້ອງຜູ້ນີ້ ຄຸນເວຍວິໄນຊິໄດ້ອັນດັບທີໜຶ່ງແລ້ວ. ແລ້ວເດີ ແລ້ວແລ້ວພີ່ນ້ອງ ແລ້ວແລ້ວ. ໂອ້ ຕົບມື ຕົບມື ຕົບມື. ນີ້ ນີ້ ເພິ່ນວ່າໄດ້ເງິນໄປຊື້ນ້ຳມັນແລ້ວເນາະນີ້. ມືກໍຈົນມີນ້ຳມັນສີແດງອອກມາໃນມືອີກ. ໂອ້ ບໍ່ເວຍ ບໍ່ຊ່ອຍນະເວຍ. ດຽວ ເກັບຢູ່ ແປັບໜຶ່ງ. ຮະ? ໃຜເດ້ຊິໄດ້ອັນດັບສອງເນາະ. ອັນດັບໜຶ່ງນີ້ 100,000 ກີບ 100,000 ບາດເນາະ ເວົ້າຜິດ. ອັນດັບທີສອງ ບັດເຕີມເງິນໃບໜຶ່ງ 10,000. ອັນດັບສາມແມ່ນໝີ່ໄວໆຖົງໜຶ່ງ. ອັນດັບທີສີ່ແມ່ນຂະໜົມຮ່ອນກ້ອນໜຶ່ງ ເພິ່ນວ່າ. ອັນດັບໜຶ່ງຜ່ານໄປແລ້ວເນາະ ຕົກເປັນຂອງທ້າວເວຍວິໄນເນາະ. ໄດ້ເງິນ 100,000 ເນາະນີ້ 100,000 ນີ້ ຕົກເປັນຂອງຄຸນເວຍວິໄນເນາະນີ້. ຍິນດີກັບເພິ່ນເນາະ ທີ່ໄດ້ເງິນ 100,000. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຖືວ່າການແຂ່ງຂັນກໍຈົບລົງໄປໂດຍດີ.